ເອົາ ກາບສະບາຍດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ. ມື້ນີ້ບ່າວຫຼັງຈະເດີນທາງໄປຕົວເມືອງໄຊເນາະ ແຕ່ວ່າລະຫວ່າງທາງຍັງຮອດເມືອງແບງຢູ່ ມາເບິ່ງພາບບັນຍາກາດເນາະ ເຫັນຊາວບ້ານຂາຍມັນແກ້ວຫຼາຍເປັນພິເສດເລີຍ. ຢູ່ນີ້ຈະແມ່ນບ້ານເພຍຫໍນ້ຳເນາະ ເມືອງແບງ ແຂວງອຸດົມໄຊເນາະ ທາງພາກເໜືອຂອງປະເທດລາວ. ນີ້ ມື້ນີ້ບ່າວຫຼັງຂີ່ລົດຈັກໄປຄົນດຽວເນາະ ເຂົາເຈົ້າຂາຍມັນແກ້ວນີ້ຫຼາຍຂະໜາດເລີຍ ກອງໜຶ່ງນີ້ 15,000 ກີບເນາະ. ເມື່ອກີ້ບ່າວຫຼັງກໍຊື້ກອງໜຶ່ງໄວ້ໄປກິນຕາມທາງເນາະ ລະຫວ່າງທາງຕ້ອງປະຢັດນະ. ຄືກັນໝົດເນາະເອື້ອຍເນາະ 15 ຄືກັນໝົດເນາະ. 20,000 ກໍມີ ອັນ 20,000 ກໍມີ ຕອນເຊົ້ານີ້ຂາຍ 20,000. ເອີ 15,000 ເມື່ອກີ້ຊື້ນຳເອື້ອຍເພິ່ນ 15,000 ຫຼຸດໃຫ້ເນາະ ຂອບໃຈເດີ. ຊື້ມັດໜຶ່ງເນາະ ໄປກິນຕາມທາງ ເພາະວ່າເຮົາເດີນທາງໄກ ເຮົາຕ້ອງປະຢັດເງິນເນາະ ໃນການເດີນທາງນະ. ຢູ່ແຖວບ້ານເພຍຫໍນ້ຳນີ້ ຊາວບ້ານຂາຍມັນແກ້ວຫຼາຍ. ປູກເອງບໍ່ມັນແກ້ວນີ້? ປູກເອງເນາະ. ອໍ ຊາວບ້ານປູກມັນແກ້ວຂາຍເລີຍເນາະ ມີຫຼາຍແທ້ຫຼາຍວ່າ ສອງຟາກຂ້າງທາງນີ້ມີໝົດເນາະ. ບັນຍາກາດຕອນແລງເນາະ. ເອົາ ມາເບິ່ງຟາກນີ້ຕໍ່. ໂອ້ ຟາກນີ້ແຮງງາມ ໜ່ວຍໃຫຍ່ໆ ງາມໆ ໝົດ ແຕ່ວ່າຢາກຊື້ຢູ່ ແຕ່ວ່າບ່ອນໃສ່ລົດບໍ່ມີແລ້ວ ເຕັມໄປແລ້ວເນາະ ໜັກໝົດລະ. ປ້າ ລືມມາເຫັນຟາກນີ້ ເອົາຕື່ມຊະບໍ່ນີ້ ງາມເນາະ. ເອີ ເສຍດາຍ ນີ້ເຕັມແລ້ວເດ້ ຫຼາຍນະ ປູກຫຼາຍເນາະ ຢູ່ບ້ານນີ້ເນາະ. ອາຊີບປູກມັນແກ້ວ ນະ. ເອີ ໂອ້ ອັນນີ້ໝູ່ບ້ານສ່ວນຫຼາຍຈະເປັນພີ່ນ້ອງຊົນເຜົ່າມົ້ງເຮົາເນາະ ຢູ່ນະ ບ້ານເພຍຫໍນ້ຳນະ ເຮັດການກະເສດຫຼາຍເນາະ ເຮັດໄຮ່ສາລີ ແລ້ວກະປູກພືດຂາຍ. ໂອ້ ມີແຕ່ຫົວມັນແກ້ວງາມໆ ເນາະ. ບ່າວຫຼັງຊື້ມັດໜຶ່ງລະເມື່ອກີ້ນະ ຢາກຊື້ຕື່ມເນາະ ແຕ່ວ່າບໍ່ມີບ່ອນໄວ້ລະ ຈຳເປັນໄດ້ເບິ່ງເອົາບັດນີ້. ຄລິບນີ້ກະເປັນຄລິບສັ້ນໆ ເດ້ເນາະ ລະຫວ່າງທາງເກັບພາບມາໃຫ້ເບິ່ງໃຫ້ຊົມນຳກັນ. ດຽວບ່າວຫຼັງຈະຟ້າວໄປເມືອງໄຊເນາະ ໄປຣີວິວຕົວເມືອງໄຊ.